3 ເດືອນ 3 ເດືອນ 4 ເດືອນ ໂອເຄ ໂອເຄ ໄດ້ແລ້ວພີ່ນ້ອງເອີຍເນາະ. ນີ້ ວ້າວ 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 ພີ່ນ້ອງເອີຍ ອຶບ ໃຫ້ບ່າວບຸນສາລະວັນເປັນມືກ້ອງໃຫ້ແດ່ມື້ນີ້ ໃຊ້ບ່າວບຸນເດ້ມື້ນີ້ພີ່ນ້ອງເອີຍເນາະ. ນີ້ ຈັດໃຫ້ອາຈານກ່ອນກັບພີ່ນ້ອງ. ໂດຍ ກັບເລີຍ ພາມາວຽກແຕ່ເຊົ້າ. ໂດຍ ເດີນທາງກັບປະບ່າວບຸນແລ້ວພີ່ນ້ອງເອີຍເນາະ. ປະມານຈັກມື້ເດ້ຊິໄດ້ມາອີກພີ່ນ້ອງເອີຍເນາະ ຟັງເບິ່ງນີ້ແຫຼະ. ໂດຍ ເບິ່ງວຽກເບິ່ງງານທາງບ້ານ. ໂອ້ ປີ 2027 ພຸ້ນ ເບິດອາຍຸ ໂອ້ ຊ່ຳຊິກິນນະ. ພໍ ພີ່ນ້ອງເອີຍເນາະ ມາບັດນີ້ໄປແລ້ວໃດ໋ພີ່ນ້ອງເອີຍເນາະ. ຊູມພີ່ນ້ອງເບິ່ງກ່ອນ ໜັກໜ່ວງແຮງອີ່ຫຼີມາຮອບນີ້ ລົມພັດບໍ່ຈັກເຂົາວ່າເນາະ. ເອົ້າ ອາຈານເອີຍ ລົມພັດແລ້ວ ອາກາດບັງ ລົມມັນເຊີຍພຸ້ນເນາະ ເຊີຍຂຶ້ນແລ້ວ ມັນເອົາສັງສີໄປບາດນີ້. ເອົ້າເນາະ ກ່ອນອື່ນກໍຕ້ອງກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນກັບເຮົາພີ່ນ້ອງເອີຍເນາະ. ມື້ນີ້ກະປ່ຽນພາບບັນຍາກາດແດ່ພີ່ນ້ອງເອີຍເນາະ ມາທາງບ້ານນ້ອງຫວາຍພີ່ນ້ອງເອີຍເນາະ. ມື້ນີ້ເນາະ ພໍດີວ່າມີທາງພໍ່ຈ້ອຍເນາະ ພ້ອມດ້ວຍຄອບຄົວ ແລະ ເພິ່ນຝາກເງິນມາພີ່ນ້ອງເອີຍເນາະ. ຄອບຄົວທີໜຶ່ງກໍຄືນ້ອງຮົວ ແລະກະຄອບຄົວທີສອງກໍຄືນ້ອງນ້ຳ ຄອບຄົວທີສາມຜູ້ໂຊກດີກໍຄືນີ້ແຫຼະເນາະ ຄອບຄົວນ້ອງຫວາຍເພິ່ນພີ່ນ້ອງ. ທາງພໍ່ຈ້ອຍເພິ່ນໃຫ້ເຮົາເນາະ ເປັນສະພານບຸນໃຫ້ຊື້ນົມມາໃຫ້ນ້ອງຂອງນ້ອງຫວາຍທີ່ວ່າເກີດໃໝ່ຫັ້ນແຫຼະພີ່ນ້ອງເອີຍເນາະ. ຈຳນວນເງິນເພິ່ນກະໃຫ້ເຮົາຊື້ນະ 100 ດອນລາເນາະ ເຮົາຊື້ໄປໄດ້ຢູ່ເທົ່າໃດບຸນີ້ ໄດ້ຢູ່ 15 ກ່ອງພີ່ນ້ອງເອີຍເນາະ. ເງິນ 2 ລ້ານນະ ເງິນ 2 ລ້ານໄດ້ຢູ່ 15 ກ່ອງ ແລະ ເງິນທີ່ເຫຼືອນະ ເຮົາກໍຊິມອບເປັນທຶນການສຶກສາໃຫ້ທາງນ້ອງຍາຍເພິ່ນເນາະ. ຍັງເຫຼືອເງິນຢູ່ປະມານແສນກວ່າພີ່ນ້ອງເອີຍເນາະ ຈາກເຫຼືອຊື້ນົມຫັ້ນນະເນາະ. ແລ້ວກະອີກ 25 ດອນນະ ໄດ້ຢູ່ 520,000 ກີບເນາະ. ເຮົາກະຊິມອບໃຫ້ນ້ອງຍາຍເປັນທຶນການສຶກສາເນາະ. ບໍ່ຮູ້ວ່ານ້ອງເພິ່ນພາກັນຢູ່ໃສເດ້ ຄົນນ້ອຍເນາະ ໃຫຍ່ເຕີບແລ້ວບໍ່ ຫຼືວ່າຈັ່ງໃດ? ໄດ້ແລ້ວບໍ່ 4 ເດືອນ ຫຼືວ່າ 3 ເດືອນພີ່ນ້ອງເອີຍເນາະ. ກໍບໍ່ແນ່ ນ້ອງ ໄປຫາອັນເພິ່ນ ບ່າວບຸນເນາະ ພີ່ນ້ອງເອີຍ. ເອີ ນ້ອງ ປ້າ ບໍ່ໄດ້ພໍ້ກັນເປັນເດືອນ 2 ເດືອນແລ້ວຈັກນີ້. ສະບາຍດີເດີ ສະບາຍດີເດີ ສະບາຍດີ FC ເນາະ. ຂໍອະນຸຍາດນັ້ນລະ ອຶບ ພັກໂຮງຮຽນມື້ນີ້ເນາະ. ໂດຍ ຢູ່ເຮືອນພໍດີ ຢູ່ເຮືອນພໍດີເລີຍພີ່ນ້ອງເອີຍເນາະ. ເຂົ້າມາຄິດວ່າຊິບໍ່ເຈີເພິ່ນ. ນ້ອງເກີດໃໝ່ເດ້ຊະ ອັນເພິ່ນຢູ່ເທິງຫັ້ນບໍ່? ນອນແລ້ວ ນອນແລ້ວ. ໂດຍ ເພິ່ນກິນນົມແມ່ ຫຼືກິນນົມຊົງ? ນົມນີ້ບໍ່? ໂດຍ ອ້າຍຊື້ນົມອັນນີ້ມາ 15 ກ່ອງບໍ່ພີ່ນ້ອງເອີຍເນາະ. ກິນນົມຍີ່ຫໍ້ດຽວວ່ານ້ອງຫວາຍ? ກິນແຕ່ເກີດ. ບໍ່ ຍີ່ຫໍ້ນີ້ລະວະ? ແມ່ນ. ແລັກໂຕເຈນພີ່ນ້ອງເອີຍເນາະ. 10 ເຂົາມາໃຫ້ນັ້ນກໍຍັງບໍ່ທັນໝົດ. ໂອ້ ຄັກແລ້ວຊະ ເບີອັນໜຶ່ງພີ່ນ້ອງເອີຍເນາະ. ນ້ອງເຈົ້າໄດ້ຮອດແລ້ວບໍ່ 3 ເດືອນ? 4 3 ເດືອນ 4 ເດືອນ ໂອເຄ ໂອເຄ ໄດ້ແລ້ວພີ່ນ້ອງເອີຍເນາະ. ນີ້ ວ້າວ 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 ພີ່ນ້ອງເອີຍ ອຶບ ໃຫ້ບ່າວບຸນສາລະວັນເປັນມືກ້ອງໃຫ້ແດ່ມື້ນີ້ ໃຊ້ບ່າວບຸນເດ້ມື້ນີ້ພີ່ນ້ອງເອີຍເນາະ. ນີ້ ຈັດໃຫ້ອາຈານກ່ອນກັບພີ່ນ້ອງ. ໂດຍ ກັບເລີຍ ພາມາວຽກແຕ່ເຊົ້າ. ໂດຍ ເດີນທາງກັບປະບ່າວບຸນແລ້ວພີ່ນ້ອງເອີຍເນາະ. ປະມານຈັກມື້ເດ້ຊິໄດ້ມາອີກພີ່ນ້ອງເອີຍເນາະ ຟັງເບິ່ງນີ້ແຫຼະ. ໂດຍ ເບິ່ງວຽກເບິ່ງງານທາງບ້ານ. ໂອ້ ປີ 2027 ພຸ້ນ ເບິດອາຍຸ ໂອ້ ຊ່ຳຊິກິນນະເນາະ. ກິນເນາະ. ແມ່ນໆໆ ແມ່ເຈົ້າເດ້ຊະ? ໄປຖັກຢາງໂບງ. ໄປຫຍັງເກາະ? ຈັກເອີ້ນຫຍັງ ຢາງໂບງ. ໄປຂູດຢາງໂບງ. ແມ່ນ. ໂດຍ ເອົາໆ ໄປຊະ ເອົາໄປພຸ້ນເນາະ. ຂ້ອຍກຳລັງຊິໄປຄືກັນ. ເຈົ້າຊິໄປເມື່ອໃດຊະລະ? ໄປຈັກໄໝ່ລະ. ເຈົ້າຝັນຫຍັງຢູ່ບໍ່ເມື່ອຄືນນີ້? ບໍ່. ບໍ່ໄດ້ຝັນບໍ່? ໂດຍ. ບໍ່ໄດ້ຝັນໄດ້ຫຍັງບໍ່? ໂດຍ. ໂອ້ ຄິດວ່າຝັນໄດ້ນັ້ນໄດ້ນີ້ຊະດອກວ່າ. ອໍ ເດ້ຄົນນ້ອຍ ແມ່ນບໍ່? ໂດຍ. ວ້າ ໃຫຍ່ໄວອີ່ຫຼີ ຜູ້ພີ່ນ້ອງເອີຍ. ຫາໝ່ອງນັ່ງ ນັ່ງໃສບ່າວບຸນ? ນັ່ງໝ່ອງນີ້ກໍໄດ້ນະ. ນັ່ງນີ້ເລີຍບໍ່? ບໍ່ຢາກໃຫ້ນັ່ງ ບໍ່ໄດ້ນຳ ບໍ່ຢາກໃຫ້ນັ່ງເນາະ ນັ່ງບໍ່ໄດ້ໝ່ອງນີ້ ເພາະມັນເຊມັນເຖິງຫຼາຍເດ້. ເອີ ຈົນວ່າມັນລົ້ມ ຈະໄດ້ເປັນແນວໃດກໍ ອັນ ບໍ່ ຄືວ່າຫຼັງຄາຄືເປີດເບິດແຫຼະ? ເປີດແລ້ວມັນຫັກນະ ລົມແຮງ. ລົມແຮງລົດຫັກເລີຍ. ໂດຍ. ເພາະວ່າອັນນີ້ມັນຕ້ານລົມໂຕນີ້ເນາະ ມັນລົດເປີດຂຶ້ນເທິງບາດນີ້ເນາະ. ອໍ ບັດຍາມຝົນຈັກໜ້ອຍນີ້ລຽບຮ້ອຍອີກແລ້ວນີ້. ເອົ້າ ອ້າຍວ່າບໍ່ໄດ້ເຮັດອັນນີ້ເດ້ ບໍ່ໄດ້ເຮັດຫຍັງເດ້. ອໍ ໄປຂູດເອົາ ຊິເອົາອັນນີ້ມັນ ຊິເອົາໄມ້ອັນນີ້ ໄມ້ຢາງໂບງນີ້ເນາະ. ໂດຍ. ເອີ ຖືວ່າແມ່ລາວໄປຂູດນະ ນີ້ ຊິເອົາໄມ້ໂຕນີ້ ມາເສີມໃສ່ ແມ່ນ ມາເສີມ ມາປ່ຽນນີ້ນະ ມາປ່ຽນໂຄງເທິງນີ້ ເຂົາວ່າເນາະ. ເອີ ໄປໄດ້ຈັກມື້ແຫຼະ? ມື້ນີ້ນະ ໄປມື້ແລກບໍ່? ໂດຍ. ຂອງນ້າເຮົາ ແຕ່ນ້າເຮົາເປັນໄຂ້ເດ້ ຊິລາວໃຫ້ເຮົາ. ຫຶ? ລາວໃຫ້ເຮົາອີກ. ຂອງນ້າເຈົ້າ? ໂດຍ. ອໍ ຂອງເພິ່ນປູກຫຼາຍບໍ່? ຫຼາຍ. ເພິ່ນປູກຫຼາຍແລ້ວເພິ່ນຕັດຂາຍເນາະ. ໂດຍ. ຕັດຂາຍແລ້ວໄປຂູດເອົາໄມ້ ເອົາໄມ້ມັນ ເພາະວ່າເຂົາເຈົ້າເອົາແຕ່ເປືອກມັນເດ້ ແມ່ນເນາະ. ເຂົາເຈົ້າເອົາເປືອກມັນເອົາໄປເຮັດເກີບ ໄປເຮັດຫຍັງນັ້ນແຫຼະພີ່ນ້ອງ ເຮົາກໍບໍ່ແນ່ໃຈປານໃດເນາະ ຢາງໂບງນະ. ໄດ້ຍິນແຕ່ເຂົາເຈົ້າເອົາໄປເຮັດເກີບ ເຮັດເກີບບູດບໍ່ ຫຼືວ່າເກີບອັນທີ່ວ່າເຮົາຖືນີ້ແຫຼະເນາະ. ປະມານນີ້ແຫຼະພີ່ນ້ອງ ທີ່ຮູ້ມາດອກວ່າ ອັນນັ້ນກໍຍັງຢູ່ພຸ້ນ ບໍ່ແມ່ນອັນນັ້ນເບິດແລ້ວບໍ່? ເອີ ຂຶ້ນສະໜິມໝົດແລ້ວຈັກຫັ້ນນະ ດອກໝົດແລ້ວຈັກ ຍັງຢູ່ຄືເກົ່າຢູ່ເນາະ. ແມ່ນ ຍັງຢູ່ຄືເກົ່າ. ໂອ້ ໄຄແນ່ຊະ ນ້ອງເອີຍ ເລີ່ມເກົ່າແລ້ວ ມັນຍັງໄຄແນ່ ແຕ່ເພິ່ນຮອງໄມ້ ຖ້າມີປວກມັນກັດແລ້ວປານນີ້. ກໍວ່າຊິເຮັດແຫຼະ ແຕ່ມັນຍັງບໍ່ໄດ້ນີ້ນະ. ຊິເຮັດບໍ່ ຊິອັນມ້າງໃໝ່ ຊິຮື້ໃໝ່ບໍ່ ຫຼືແນວໃດ? ຊິວ່າຊິ ເຮືອນນີ້ເຮົາວ່າຊິພັງມັນ ຊິເຮັດໃໝ່. ຊິເຮັດໃໝ່ແບບໃດ? ເຮັດໃຫ້ມັນດີກວ່າເກົ່າ. ແມ່ນ ເຮັດໃຫ້ມັນງາມ. ຊິເອົາເສົາໂຕນີ້ບໍ່? ແມ່ນ. ເສົາທີ່ອ້າຍຊື້ມານີ້. ເອີ ໄດ້ໃຊ້ອຸປະກອນບາດນີ້ ໄອ້ເປັນພວກອັນຄາງຄີງມັນເປັນໄດ້ຫຼາຍຢ່າງຫັ້ນແຫຼະ. ໄປເອົາໄມ້ຫຍັງມາໃສ່? ເອົາໄມ້ຢາງໂບງຫັ້ນແຫຼະ. ໂອ້ ມັນກໍເສຍໄມ້ແລ້ວເນາະ ມັນກໍເສຍເສົາແລ້ວ. ເອົ້າ ເຮັດຫຍັງກໍປະອັນນີ້ຄືເກົ່າ ກໍມັນຊິຫັກນະ ຝົນຕົກເນາະ. ແມ່ນ ຄວາມລາວຈຳເປັນ ເອີ ເນາະ ຈຳເປັນຢູ່ແຫຼະ. ກໍຄືວ່າແຫຼະເນາະ ຖ້າເຮົາໄປຫາເສົາມາກໍ ມັນກໍບໍ່ມີໄມ້ເນາະ. ຂອງມື້ນີ້ ກະບາກງາມໆແຫຼະ ບັດແລະເຮົາອັນນັ້ນ ເຮົາກະອັນນັ້ນເນາະ ບ່າວບຸນ ເຮົາກໍປ່ຽນໃໝ່ບັດແຫຼະເນາະ ຄັນວ່າເຮົາມີເງິນຫັ້ນນະ. ແບບວ່າປີນີ້ຖືວ່າໜັກໜ່ວງເລີຍ ເຂົາວ່າເນາະ ແບບຫຼັງຄາມັນນີ້ມັນໄປຫຼາຍເລີຍເດ້ພີ່ນ້ອງເອີຍ. ແບບຄື ຖ້າບໍ່ມີໂຕຄ້ຳໂຕຫຍັງນີ້ ຂ້ອຍຄິດວ່າລົ້ມແລ້ວ ເຮືອນນ້ອງຫວາຍນີ້ ເຮືອນນ້ອງຍາຍນີ້ພີ່ນ້ອງເອີຍ. ນອນແຕ່ລະຄືນຈະວ່າລະແວງບໍ່ຈັກ ຢ້ານເນາະ. ຄືຊ່ວງຍາມ ເອົ້າ ຖ້າວ່າບໍ່ເຮັດນີ້ແມ່ນຊ່ວງ ຍາມມັນລົມມັນຫຍັງ ຍາມຝົນນະ ຍາມຝົນ ຝົນມາໃໝ່ນະ ຂ້ອຍວ່າເນາະ ເດືອນ 6 ເດືອນ 8 ຫັ້ນເດ້ ຝົນມາໃໝ່ນະ ມັນຊິມີພາຍຸມາແລ້ວເດ້ນັ້ນນະ. ອັນຕະລາຍພີ່ນ້ອງເອີຍ. ອໍ ມາຮອບນີ້ ບໍ່ໄດ້ເຂົ້າມາແຕ່ດົນແລ້ວ ມາປ່ຽນໄປຫຼາຍຢູ່ພີ່ນ້ອງເອີຍເນາະ. ແຕ່ວ່າຜັກກະຈາດນີ້ກະຖືວ່າເປັນຜັກກະຈາດໃໝ່ທີ່ວ່າຜູ້ໃຫຍ່ທາງບ່າວຕູນເນາະ ກໍເພິ່ນອັນຊື້ໃຫ້ພີ່ນ້ອງເອີຍເນາະ ໃຫ້ທາງຄອບຄົວນ້ອງບາຍ. ຢາກເວົ້າຫວາຍກັບບາຍແຫຼະບາດນີ້ເນາະ. ຄືຫ້ອງນອນເຈົ້າກັ້ນຕ່າງຫາກບໍ່? ບໍ່ ຂ້ອຍນອນເຮືອນໝູ່. ນັ້ນນີ້ນະ ເຈົ້າບໍ່ໄດ້ນອນຢູ່ນີ້? ບໍ່. ເຈົ້າໄປນອນແຕ່ດົນແລ້ວ ນອນເຮືອນໝູ່ເນາະ? ແມ່ນ ນອນແຕ່ເລີ່ມເປັນຜູ້ສາວພຸ້ນເດ. ຕັ້ງແຕ່ເລີກກັນກັບ ເອີຍ ຕັ້ງແຕ່ສາມີເສຍໄປເນາະ. ແລ້ວໄປນອນເຮືອນໝູ່ບາດນີ້ເນາະ. ເອີ ພໍຄົນນ້ອຍນອນສະບາຍເລີຍພີ່ນ້ອງເອີຍເນາະ. ໂດຍ. ອີກຜູ້ໜຶ່ງໄດ້ຊັ້ນ ນ້ອຍໆ ອັນຜິດເພິ່ນຜູ້ນີ້ນະ ລາວຍັງກິນນົມຄືກັນບໍ່? ຍະ ບໍ່ ເພາະລາວຢ່າແລ້ວເນາະ ລາວປະແລ້ວ. ມັນກິນນົມນີ້ຈັກມັນເປັນຫຍັງ ມັນບໍ່ຢາກ. ແມ່ນແຫຼະ ເພາະວ່າມັນ ລາວໄດ້ຈັກປີແຫຼະ? ປີຈັກເດືອນ? ເດືອນ 9. ປີປາຍເນາະ. ລາວບໍ່ມັກກິນເນາະນີ້ເນາະ. ແຕ່ວ່າຄົນນ້ອຍນີ້ກິນຫຼາຍບໍ່ນ້ອງ? ກິນນົມໄດ້. ໂດຍ. ຂຶ້ນໄປນັ່ງເທິງບໍ່ບຸນເນາະ. ໄປເບິ່ງ ໄປນັ່ງເທິງກໍໄດ້ ຢູ່ລຸ່ມນີ້ມັນນັ່ງ ນັ້ນນະ. ປູໄປ ແຕ່ມຸມນັ້ນກໍໄດ້. ນີ້ ໃຫ້ເພິ່ນຖືກຈັງຫວະພີ້ມຸມ. ໂອ້ ແບບວ່າຂຶ້ນໄປກໍ ມັນກໍອັນນັ້ນນະ. ນີ້ນັ່ງນີ້ ນີ້ ເປັນແນວໃດ ໄດ້ບໍ່ມຸມນະ ໄດ້ບໍ່? ມາ ມາ ນີ້ ໃຫ້ນ້ອງຍາຍນັ່ງນີ້. ໂອ້ ນ້ອງນັ່ງຫັ້ນກໍໄດ້ຍາຍ. ເປັນຈັ່ງໃດເນາະ ໄດ້ຢູ່ເນາະ. ຄັກຢູ່ເນາະ. ຮະ? ຫຼັງຄາເປີດຄັກເລີຍຫຼັງເນາະ. ແມ່ນບໍ່? ເປີດຄັກ ເປີດແຕ່ດົນແລ້ວບໍ່? ເປີດຄັກປານຫຍັງ? ເປີດແຕ່ດົນແລ້ວ ແຕ່ລົມແຮງຫັ້ນເດ. ໄມ້ກໍຫາຍາກເນາະ. ແມ່ນ ມັນບໍ່ຄ່ອຍຢາກມີໄມ້ປານໃດ. ແຕ່ວ່າໄມ້ຢູ່ປ່າກໍເຂົາເຮັດແຕ່ສວນມັນ ຄັນນີ້ກໍດິນຢູ່ປ່ານັ້ນເຂົາຊື້ໝົດ ແລ້ວເຂົາເຮັດດິນເຢາະຫັ້ນເດ. ເຂົາຊື້ ຕັດໄມ້ຕັດຫຍັງກໍບໍ່ຄ່ອຍຢາກມີປານໃດເນາະ ຂອງມື້ນີ້ເນາະ. ໂດຍ. ໄມ້ຢາງໂບງ ລາວໄປຂູດກໍຄືຊິໄດ້ປ່ຽນຢູ່ເນາະ ໄດ້ປ່ຽນນີ້ແຫຼະ ຫຼັງມັນນີ້ແຫຼະພີ່ນ້ອງເອີຍ. ເຈົ້າເຮັດວຽກຫຍັງຊະຂອງມື້ນີ້ເນາະ? ເຮັດວຽກສວນມັນ. ໄປເສຍຫຍ້າໃຫ້ເຂົາເຈົ້າບໍ່? ແມ່ນ. ອໍ ມື້ນີ້ຄືຢຸດຊະມື້ນີ້? ມື້ນີ້ວັນເສົາເດ. ວັນເສົາຢຸດ. ແມ່ນ ວັນເສົາວັນອາທິດເຂົາຢຸດ. ວັນຈັນໄປໃໝ່ເນາະ. ເຂົາເຈົ້າໃຫ້ວັນເທົ່າໃດ? ແສນໜຶ່ງ. ວັນລະແສນ. ກໍດີຢູ່ເນາະ ດີກວ່າເຮົາບໍ່ໄດ້ອັນນັ້ນເນາະ ດີກວ່າບໍ່ມີວຽກເຮັດຫັ້ນນະພີ່ນ້ອງເອີຍ. ຄັນວ່າເຮົາຢູ່ຊື່ກໍບໍ່ມີເງິນແຫຼະເນາະ. ຊື້ເຂົ້າຊື້ນ້ຳ. ແມ່ນໆ ພໍໄດ້ຊື້ເຂົ້າຊື້ນ້ຳ. ຄືວ່າຍັງນ້ອຍເນາະ ໃນນີ້ເນາະ. ໂດຍ. ຄືວ່າພໍ້ກັນ ຮູ້ຈັກກັນມາຫຼາຍປີ ຍັງສ່ຳເກົ່າເນາະ. ຍາຍ ຄືວ່າຍັງໂຕນ້ອຍໆໜຶ່ງ ບໍ່ຄ່ອຍກິນເຂົ້າບໍ່? ກິນນະ. ກິນຢູ່ເນາະ. ຄົນ ໂດຍ. ຄົນຮູບຮ່າງນ້ອຍເນາະພີ່ນ້ອງເອີຍເນາະ. ຜູ້ຊາຍເດ້ ເພິ່ນໄປໃສ? ເພິ່ນຢູ່ເຮືອນ. ທາງເຮືອນບໍ່? ໂດຍ ຢູ່ເຮືອນປ້າ. ນີ້ເຮືອນຜູ້ນີ້. ຫຼາຍຄົນນອນເນາະ ມັນລົດຢາກອັນນັ້ນເນາະ. ເຂົ້ານ້ຳຊື້ກິນຄູ່ມື້ບໍ່? ຫຼືວ່າເຂົ້າເຮົາຂາຍ ຊື້ເປັນກະສອບບໍ່? ນັ້ນນະ. ເຮົາຂາຍມັນຕອນນັ້ນ ເຮົາໄດ້ເງິນ ເຮົາຊື້ໝົດເຂົ້າ ແລະກະໄດ້ ຊື້ເຂົ້າເປັນເປົາແມ່ນບໍ່? ແມ່ນ. ເຂົ້າໄຮ່ນີ້. ແມ່ນ ເຂົ້າເຂົາໄປຂາຍເດ້. ກໍມີແຕ່ຕຳເອົາ ແລ້ວໄປສີຕຳເອົາ ຄືແບບນັ້ນບໍ່? ແມ່ນ. ຕຳເອົາເນາະພີ່ນ້ອງ. ຕຳກັບສີມັນໂຕໃດມັນແຊບກວ່າກັນ? ຕຳ. ອ້າວ ແບບວ່າຕຳມັນໝົດກະບໍ່ໄດ້ໄວ ແຕ່ເຮົາສີນີ້ກໍໝົດໄວເດ້. ເຮົາສີນີ້ມັນ ເວລາເຮົາມາໝ້າມັນເບິດໄວບໍ່? ແມ່ນ. ສະແດງວ່າມັນບໍ່ຟູນະນີ້ເນາະ ແຕ່ວ່າເວລາເຮົາຕຳນະ ມັນຊິຄັກກວ່າເພິ່ນວ່າເນາະ. ໄດ້ເງິນຊື້ມ້ຽນເນາະ ຊື້ເຂົ້າເປັນກະສອບມ້ຽນເນາະ. ໂດຍ. ຊ່ວງນີ້ກໍຄືວ່າແຫຼະພີ່ນ້ອງເອີຍ ມັນບໍ່ແມ່ນໜ້າໜໍ່ໄມ້ເນາະ ໜ້າແລ້ງຢູ່. ຖ້າໜ້າໜໍ່ໄມ້ກໍຍັງພໍໄດ້ໄປຫານ້ອງໆເພິ່ນນີ້ແຫຼະເນາະ ເວລາພັກໂຮງຮຽນແລ້ວກໍໄປຫາເດ້ ພໍໄດ້ຂາຍເນາະ. ໂດຍ. ຂາຍຢູ່ຫວຽດເນາະຍາຍເນາະ. ໂດຍ. ໄປໂຮງຮຽນແຕ່ລະມື້ໄດ້ເງິນຈັກພັນລະ? ບໍ່ໄດ້ມີຫຍັງ. ຮະ? ບໍ່ໄດ້ມີເງິນ. ບໍ່ໄດ້ມີເງິນບໍ່? ໂດຍ. ເອົາ ແມ່ກັບພໍ່ບໍ່ໄດ້ໃຫ້ບໍ່? ພໍ່ກັບແມ່ບໍ່ມີເດ້. ມື້ລະ 2000 ກໍບໍ່ໄດ້ບໍ່? ບໍ່. ເອື້ອຍບໍ່ໃຫ້ບໍ່? ບໍ່ມີເງິນ. ເອື້ອຍກໍບໍ່ມີຄືກັນ. ເອົາໄວ້ເງິນກະຍາມເປັນໄຂ້ເດ້. ເວລາເຈັບໄຂ້ໄດ້ປ່ວຍເນາະ. ແມ່ນ. ຢູ່ໂຮງຮຽນມີແນວຂາຍບໍ່ຊະລະ? ບໍ່ໄດ້ຂາຍ ມີແຕ່ຂາຍຢູ່ບ້ານນີ້ແຫຼະ. ຂາຍຢູ່ໃນບ້ານເນາະ. ແມ່ນ. ເບິ່ງອັນນັ້ນກ່ອນພີ່ນ້ອງເອີຍເນາະ ເງິນທີ່ເຮົາ ເພາະວ່າເງິນ 2 ລ້ານກັບ 80 ພັນເນາະ 100 ນະພີ່ນ້ອງ ເຮົາຊື້ນີ້ປະມານ 15 ກ່ອງ ລ້ານ 9 ແສນກັບ 50 ພັນ. ເບິ່ງກ່ອນແປັບໜຶ່ງ. ຫຼືອຢູ່ 130,000 ພີ່ນ້ອງເອີຍເນາະ. ທີ່ຈິງ ອໍ ມັນຕ້ອງໄດ້ຢູ່ 16 ກ່ອງພີ່ນ້ອງເນາະ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເອີຍ. ເງິນທີ່ເຫຼືອເຮົາກໍຊິມອບເປັນທຶນການສຶກສາໃຫ້ທາງນ້ອງຍາຍເພິ່ນເລີຍເນາະ ເພາະວ່າ 25 ດອນນີ້ໄດ້ຢູ່ 520,000 ພີ່ນ້ອງເອີຍເນາະ 520,000 ກີບ. ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ເຫຼືອຈາກຊື້ນົມພີ່ນ້ອງເອີຍເນາະ. ຈາກຊື້ນົມ ເອົາໃຫ້ນ້ອງຍາຍ ອັນນີ້ 120,000 ອັນນີ້ເອົາໃຫ້ເລີຍ ເອົາໃຫ້ 150,000 ຊະ. ອັນນີ້ເອົາ ອ້າຍຊິມອບໃຫ້ນ້ອງເຈົ້າເລີຍໄດ໋. ເອົາໄວ້ໃຫ້ລາວໄປຊື້ປຶ້ມຊື້ຫຍັງເບິດແລ້ວບໍ່ ປຶ້ມລະ? ປຶ້ມໝົດແລ້ວ. ຍັງພໍມີຢູ່ບໍ່ ຫຼືວ່າຈັ່ງໃດ? ບໍ່ ເບິດແລ້ວເນາະ. ໂດຍ. ປຶ້ມຄູແຈກໃຫ້ເດ້. ລາວແຈກໃຫ້ຜູ້ອັນລະໜຶ່ງ ຜູ້ອັນລະໜຶ່ງ. ເຈົ້າກໍໄປຊື້ເອົາເດີ. ໂດຍ. ເຈົ້າໄປຊື້ເອົາ ມີຢູ່ລະວ່າໃນບ້ານເຂົາເຈົ້າຂາຍ? ບໍ່. ແຕ່ວ່າເຮົາໄປຊື້ຢູ່ຊາຍແດນເນາະ. ນ້າບ່າວຊິມອບໃຫ້ນີ້ ມອບເງິນໃຫ້ ອັນນີ້ຄື 25 ດອນພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ໄດ້ຢູ່ 520,000 ແລ້ວກະເຫຼືອຈາກຊື້ນົມ 130,000 ພີ່ນ້ອງ ແຕ່ວ່າເຮົາໃຫ້ໄປເລີຍ 150,000 ໄປໂລດພີ່ນ້ອງເອີຍເນາະ ເພາະວ່າເຮົາກໍບໍ່ມີເງິນໜ້ອຍຫັ້ນນະ. ກໍຊິມອບໃຫ້ເນາະ ທາງນ້ອງຍາຍເພິ່ນພີ່ນ້ອງເອີຍເນາະ ທັງໝົດກໍ 670,000 ເນາະ. ໂດຍ. ໄປຊື້ເອົາເດີ. ໂດຍ. ເຈົ້າຢາກໄດ້ ເອົາເປັນປຶ້ມ ເປັນໝິກ ເປັນສໍທີ່ວ່າມັນຂາດນັ້ນແຫຼະ ເພາະວ່າທາງພໍ່ຈ້ອຍເພິ່ນກະຢ້ຳມາວ່າຢາກໃຫ້ເງິນເປັນທຶນການສຶກສາຂອງນ້ອງເພິ່ນນັ້ນແຫຼະພີ່ນ້ອງເນາະ ໃຫ້ນ້ອງເພິ່ນໄປຊື້ເນາະ. ເອົາລະ ນ້າບ່າວມອບໃຫ້ເດີ. ຂອບໃຈເດີ. ເອົາ ກໍມີແຕ່ຝາກທາງນ້ອງວາຍເນາະ ຂອບຄຸນທາງພໍ່ຈ້ອຍເພິ່ນແດ່ເດີ. ເພິ່ນກໍຢູ່ທາງປະເທດນອກພຸ້ນແຫຼະເນາະ ອວຍພອນອວຍໄຊໃຫ້ເພິ່ນແດ່ເນາະ ພ້ອມດ້ວຍຄອບຄົວເພິ່ນນັ້ນແຫຼະເນາະ ທີ່ວ່າເພິ່ນຊື້ນົມໃຫ້ນ້ອງເຈົ້າເນາະ. ຊື່ຈັ່ງໃດກໍຜູ້ເກີດໃໝ່ຫະ? ຊື່ ທ້າວຢີ. ທ້າວຢີ. ໂດຍ. ທ້າວດີ ທ້າວດີກໍໄດ້. ນ້ອງດີເນາະ. ແມ່ນ. ນ້ອງຜູ້ຊາຍຊື່ດີ. ເອົາອີ່ຫຼ້າ ເອົາ ຂອບຄຸນເພິ່ນໂລດເນາະ. ເປັນຫຍັງ ພໍ່ຈ້ອຍເນາະ? ແມ່ນ ພໍ່ຈ້ອຍ. ຂອບໃຈພໍ່ຈ້ອຍຫຼາຍໆເດີ ທີ່ຝາກນົມໃຫ້ນ້ອງຂ້ອຍ. ຂໍໃຫ້ລ່ຳຂໍໃຫ້ລວຍເດີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຄອບຄົວໃຫ້ຈະເລີນເດີ ຂໍໃຫ້ໄດ້ແຕ່ເງິນ ຂໍໃຫ້ສຸຂະພາບ ຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂອເຄ ໂດຍ ສາທຸເນາະ. ເອົາ ເຈົ້ານ້ອງຍາຍ ບັດນີ້ລູກ ອວຍພອນໃຫ້ທາງພໍ່ຈ້ອຍເພິ່ນແດ່ເນາະ. ບໍ່ເປັນ. ເອົາ ຊິບໍ່ເປັນຈັ່ງໃດ ຂອບໃຈເພິ່ນເດ້. ບໍ່ເປັນ. ບໍ່ເຄີຍຂອບໃຈເພິ່ນບໍ່? ໂດຍ. ອ້າວ ຂອບໃຈເພິ່ນນີ້ລູກ ຂອບໃຈເພິ່ນ. ຂອບໃຈ. ຂອບໃຈ ພໍ່ຈ້ອຍ. ຂອບໃຈເດີ ທີ່ຝາກເງິນມາໃຫ້ ທີ່ຝາກເງິນມາໃຫ້ ນ້ອງຍາຍ ນ້ອງຍາຍ. ຂໍໃຫ້ພໍ່ຈ້ອຍ ຂໍໃຫ້ພໍ່ຈ້ອຍ ພ້ອມດ້ວຍຄອບຄົວ ພ້ອມດ້ວຍຄອບຄົວ ຢູ່ດີມີແຮງ ຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ນອນຫຼັບໃຫ້ໄດ້ເງິນໝື່ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າ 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 ຊິເຮັດທຸລະກິດຫຍັງ ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນ ຂໍໃຫ້ຈະເລີນຈະເລີນ ໃນໜ້າທີ່ການງານ ຂໍໃຫ້ໜ້າທີ່ການງານ ຕະຫຼອດປີ ຕະຫຼອດປີ ແລະຕະຫຼອດໄປເດີ ຕະຫຼອດໄປເດີ. ສາທຸ. ໂອເຄ ພີ່ນ້ອງເອີຍເນາະ ທາງນ້ອງຍາຍບໍ່ເຄີຍອີ່ຫຼີບໍ່? ໂດຍ. ບໍ່ເຄີຍຂອບໃຈບໍ່? ແບບວ່າເຈົ້າບໍ່ໄດ້ມາເດ້ ເຈົ້າບໍ່ໄດ້ມາແຕ່ດົນເລີຍ. ອໍ ບໍ່ໄດ້ມາແຕ່ດົນແລ້ວ ຢາກລືມບໍ່? ໂດຍ. ເອີຍເນາະ ບໍ່ຕ້ອງລືມ ຢູ່ໃນໃຈເຮົານີ້ແຫຼະເນາະ. ຄືຄົນຂ້ອຍຄືມັກລືມ. ເຈົ້າລືມບໍ່ ເຈົ້າກໍໄດ້? ແມ່ນ. ເອົາ ມາຕອນນີ້ເຈົ້າຄືວ່າໂອເຄກວ່າແຕ່ກ່ອນໄດ໋ ອ້າຍວ່າ. ຕອນນັ້ນເຈົ້າຍັງທຳມະດາຢູ່ ຕອນນັ້ນນະ ຕອນທີ່ອ້າຍມອບເງິນໃຫ້ຕອນຢູ່ເຮືອນຫຼ້າກໍທຳມະດາ ຕອນນັ້ນກໍໄດ້. ບັດນີ້ຄືວ່າເປັນກວ່າເກົ່າໄດ໋ ແບບວ່າບໍ່ໄດ້ຂັດປານໃດຫັ້ນນະເນາະ. ເອີ ຈັ່ງໃດປ້າບຸນ ໂອເຄແລ້ວບໍ່? ໂອເຄແລ້ວ. ໂອເຄ ເອົາ ນີ້ກໍຄືແບບ ຄືຊິໄດ້ກຸກກິນດົນເຕີບຢູ່ດອກ ອ້າຍວ່າເນາະ. ໂດຍ. ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳເນາະ ທີ່ວ່າທາງພໍ່ຈ້ອຍເພິ່ນເອັນດູ ພີ່ນ້ອງເອີຍເນາະ. ເອົາ ເຮົາກໍໃນນາມສະພານບຸນເນາະ ກໍຂໍຂອບຄຸນເນາະ ທາງພໍ່ຈ້ອຍ ພ້ອມດ້ວຍຄອບຄົວເດີ ພໍ່ເດີ ກໍຂໍໃຫ້ພໍ່ເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນ ຈະເລີນເດີພໍ່ເດີເນາະ. ແລະກໍຂາດບໍ່ໄດ້ເນາະ ພໍ່ແມ່ພີ່ນ້ອງ FC ທຸກໆຄົນນັ້ນແຫຼະ ພີ່ນ້ອງທີ່ເປັນກຳລັງໃຈໃຫ້ເດີ ພີ່ນ້ອງເດີ. ມື້ນີ້ເນາະ ເຮົາກໍມາສົ່ງນົມໃຫ້ທາງນ້ອງດີເພິ່ນ ພີ່ນ້ອງເອີຍເນາະ ໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ ແລະກໍເງິນໃຫ້ນ້ອງຍາຍ 25 ດອນລາເນາະ ກໍໄດ້ເປັນທີ່ຮຽບຮ້ອຍເນາະຫຼານເນາະ. ໂດຍ. 520,000 ກີບ ແລ້ວກໍເງິນທີ່ເຫຼືອເນາະ ຊື້ນົມກໍເຫຼືອຢູ່ 130,000 ເຮົາກໍໃຫ້ນ້ອງເພິ່ນໄປເລີຍ 150,000 ເນາະ ໃຫ້ເປັນທຶນການສຶກສາເຈົ້າເດີຫຼ້າເດີ. ໂດຍ. ເນາະ ເອົາ ຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ເຮົາກັບນ້ອງຫວາຍ ນ້ອງຍາຍ ຂໍໂຕແລ້ວ ແລ້ວກໍບ່າວບຸນເນາະ ຂອບໃຈເດີບ່າວບຸນເດີ. ເອົາ ສະບາຍດີເດີພີ່ນ້ອງເດີ. ໂດຍ.